ສະບາຍດີພີ່ນ້ອງປ້ອງປາຍ, ຊ່ວງນີ້ມາອັບເດດຂ່າວຕ່າງປະເທດ ຢູ່ໃນຊ່ວງໂກອິນເຕີຊ່ວງນີ້. ເກີດເຫດເຮືອບິນຂອງທະຫານກອງທັບຢູເຄຣນຕົກ ໃນຂະນະທີ່ກຳລັງລົງຈອດໃນຄືນຂອງວັນທີ 26 ທີ່ຜ່ານມາ ຕາມເວລາທ້ອງຖິ່ນຂອງປະເທດຢູເຄຣນ, ໂດຍເຮືອບິນລຳດັ່ງກ່າວບັນຈຸຜູ້ໂດຍສານລວມ 27 ຄົນ ທີ່ກຳລັງລົງຈອດຢູ່ເມືອງຄາດິບ ທາງຕາເວັນອອກສຽງເໜືອຂອງປະເທດ ແລະ ຊາວບ້ານຜູ້ເຫັນເຫດການໄດ້ເລົ່າວ່າ ເຮືອບິນລຳດັ່ງກ່າວນັ້ນຊັດຈົນຈວດລົງປານບັ້ງໄຟລ້ານຕົກຫ້າງ ຈົນເຮັດໃຫ້ມີຜູ້ເສຍຊີວິດ 23 ຄົນ, ສູນຫາຍສາມຄົນ ແລະ ໄດ້ຮັບບາດເຈັບສາຫັດໜຶ່ງຄົນ. ໂດຍເຮືອບິນທີ່ຕົກນັ້ນແມ່ນ Antonov 26 ເຊິ່ງເປັນຟາຍບິນແບບຝຶກຫັດໃຫ້ນັກຮຽນທະຫານຈາກ Kharkiv Air Force University. ຈາກເຫດການນີ້ ທ່ານ ອັນທຣອນ ເຈີເລເຊັນໂກ ຮອງນາຍົກລັດຖະມົນຕີປ້ອງກັນຄວາມສະຫງົບຂອງຢູເຄຣນ ໄດ້ອອກມາກ່າວເຖິງໂສກອະນາດຕະກຳຄັ້ງນີ້ວ່າ ເປັນເຫດການທີ່ຮູ້ສຶກຊັອກຫຼາຍ ແລະ ກຳລັງຢູ່ໃນການສືບສວນຫາສາເຫດຂອງເຮືອບິນຕົກຄັ້ງນີ້ ແລະ ເລັ່ງຄົ້ນຫາຜູ້ສູນຫາຍອີກສາມຄົນ. ມາຕໍ່ກັນຂ່າວທີສອງ, ຕຶກແລັບຫົວເຫວີຍລະເບີດ, ພະນັກງານໜີຕາຍເອົາຊີວິດລອດ. ສື່ທ້ອງຖິ່ນຂອງຈີນລາຍງານວ່າ ເກີດເຫດລະເບີດອາຄານຫ້ອງແລັບຂອງບໍລິສັດຫົວເຫວີຍ ໃນເມືອງຕົງກວນ ມົນທົນກວາງຕຸງຂອງຈີນ ໃນວັນທີ 25 ກັນຍາ 2020 ທີ່ຜ່ານມາ, ສົ່ງຜົນເຮັດໃຫ້ເກີດຄວັນກຸ້ມປານເຜົາຖ່ານ, ເອີຍ ຄວັນກຸ້ມສີດຳຂະໜາດໃຫຍ່ ໃນຂະນະທີ່ພະນັກງານພາກັນແລ່ນໜີຕາຍເອົາຊີວິດລອດ ແລະ ຈົນເຖິງຕອນນີ້ກໍຍັງບໍ່ມີລາຍງານຜູ້ບາດເຈັບ ຫຼື ເສຍຊີວິດ ລວມເຖິງສາເຫດທີ່ແທ້ຈິງ. ແຕ່ການລາຍງານລະບຸວ່າອາຄານນີ້ກຳລັງຢູ່ໃນການກໍ່ສ້າງ. ແລະ ຂ່າວສຸດທ້າຍ, ໂຄດພໍ່ໂຄດແມ່ກັບແກະ. ໃນວັນທີ 24 ກັນຍາ ເວັບໄຊ World.bat ລາຍງານວ່າ ພາບດັ່ງກ່າວໄດ້ຮັບການເຜີຍແຜ່ຈາກຜູ້ໃຊ້ເຟສບຸກຂອງຊາຍທ່ານໜຶ່ງຈາກປະເທດອິນໂດເນເຊຍ ທີ່ພະຍາຍາມຈັບກັບແກະໄປຂາຍ, ໂດຍລາວໄດ້ເອົາແມັດແທກ, ປາກົດວ່າກັບແກະນັ້ນມີຄວາມຍາວ 1 ແມັດ. ປາດໂທ້, ອັນນີ້ມັນກັບແກະຫຼືແລ່ນ ຄືມາໂຕໃຫຍ່ກະດໍແທ້. ຈົບຂ່າວ, ເບິ່ງຈົບແລ້ວກໍກົດໄລກົດແຊໃຫ້ແດ່, ຂອບໃຈ.